ເນາະພີ່ນ້ອງ, ມື້ນີ້ທາງບ່າວນ້ອຍກະມາແຈ້ງການໃຫ້ທາງນ້ອງໆ ແລະກະ FC ຜູ້ໃຈດີເບິດສູ່ຄູ່ສູ່ຄົນເນາະ ຮັບຮູ້ຮັບການນຳກັນພີ່ນ້ອງເອີຍ. ກະຄືມື້ອື່ນມື້ຮືນີ້ແຫຼະເນາະ ທາງຊ່າງໄມ້ເພິ່ນກະຊິມາສົ່ງເສົາສົ່ງໄມ້ສົ່ງແປ້ນຕ່າງໆ ມາໃຫ້ທາງນ້ອງໆເພິ່ນ ມາແຈ້ງທາງນ້ອງເພິ່ນນຳ ວ່າຊັ້ນຊະເນາະ. ແລ້ວກະມື້ນີ້ກະມີໂອກາດເນາະພີ່ນ້ອງ ທາງບ່າວນ້ອຍກະມາເຫັນຮູບທາງພໍ່ທາງແມ່ເພິ່ນເປັນຄັ້ງແລກພີ່ນ້ອງ ມື້ນີ້ກະໄດ້ເນາະ. ແລ້ວກະທາງນ້ອງໆເພິ່ນ ຊວນທາງນ້ອງໆເພິ່ນເວົ້າ ຖາມເລື່ອງສີ ມັກສີຫຍັງ ວັນເດືອນປີເກີດ ຖາມໄຖ່ວັນເດືອນປີເກີດເພິ່ນຫັ້ນແຫຼະເນາະ ເກີດເດືອນຫຍັງປີຫຍັງ ເພິ່ນມັກຫຍັງ ມັກເລກຫຍັງ ເດືອນຫຍັງ ແລ້ວກະເພິ່ນມັກເຮືອນສີຫຍັງ ປະມານນີ້ ເວົ້ານົວຫົວມ່ວນກັນຄືເກົ່າຄືເດີມພີ່ນ້ອງເນາະ. ກະນີ້ແຫຼະ ໃຫ້ທາງນ້ອງໆເພິ່ນມີຄວາມສຸກ ຄວາມເບີກບານ ຄວາມມ່ວນຊື່ນພີ່ນ້ອງເນາະ ລວມທັງ FC ແລ້ວກະຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ລວມທັງທີມງານພ້ອມ ເຫັນທາງນ້ອງໆເພິ່ນມີຄວາມສຸກເນາະພີ່ນ້ອງ. ກະບ່າວນ້ອຍກະ ໂອ້ ພີ່ນ້ອງເອີຍ ຖືວ່າມາເຂດນີ້ບ່າວນ້ອຍກະມີຄວາມສຸກຫຼາຍພີ່ນ້ອງເນາະ ມາໄດ້ພົບນ້ອງໆເພິ່ນ ໜ້າຮັກໜ້າຊັງພີ່ນ້ອງເອີຍເນາະ. ໂອເຄເນາະພີ່ນ້ອງ ເລື່ອງລາວຊິສະໜຸກສະໜານສ່ຳໃດ ດຽວເຮົາມາຮັບຊົມຮັບຟັງເບິ່ງບັນຍາກາດນຳກັນເລີຍພີ່ນ້ອງເອີຍ ໄປພີ່ນ້ອງ. ເອົາທີ່ເພິ່ນມັກຫັ້ນແຫຼະ ເພິ່ນມັກເດືອນຫຍັງ? ເດືອນເສົາ. ຮະ? ເດືອນເສົາ. ຍັງ ເຈົ້າເວົ້າຫຍັງ? ເຈົ້າມັກຍາມຫຍັງ? ເອົາເວົ້າພາສາເຈົ້າ ພາສາເວົ້າເຈົ້າໃຫ້ເພິ່ນ. ແມ່ມັກອາເກີຍ ມັກປວກ ແມ່ມັກອາເກີຍ ແມ່ມັກຢາວ ແມ່ມັກສະແຫງດ ແມ່ມັກຕຽວ ມັກຮ້ອນ ມັກຮ້ອນ. ເອົາສາເຫດຍາມຝົນເປັນຫຍັງຄືມັກລູກ? ມັກຫຼິ້ນ ມັກຫຼິ້ນນ້ຳຝົນ. ໂດຍ. ໂອເຄ ໄດ້ເຫດຜົນແລ້ວ. ກິນນະ ຂ້ອຍຢາກກິນເຄ້ກ ມັນໃນໄຂ່ຕາຍກະ ວັນນີ້ວັນເກີດຂ້ອຍ ຂ້ອຍເປັນກະບໍ່ມີໃຜຈັດໃຫ້ຂ້ອຍເລີຍ. ນີ້ແຫຼະເນາະພີ່ນ້ອງ ຕອນນີ້ກໍມາຮອດຈົດເຖິງນີ້ແຫຼະພີ່ນ້ອງເນາະ ນ້ອງລິນດາກັບນ້ອງນາງນ້ອຍ. ສະບາຍດີທັງສອງຄົນເດີ. ສະບາຍດີ. ນີ້ແຫຼະພີ່ນ້ອງເນາະ ມາເຫັນຮູບແມ່ເພິ່ນກັບພໍ່ເພິ່ນຄັ້ງແລກເລີຍພີ່ນ້ອງເອີຍ ມື້ນີ້ກໍໄດ້. ໂອ້ ເບິ່ງ ເບິ່ງ ນະບ່າວຈັບກ່ອນດູ. ອັນນີ້ຄືຮູບພໍ່ເຈົ້າແມ່ນບໍ່? ໂດຍ. ອໍ ຮູບພໍ່ເຈົ້າເນາະ. ນີ້ແຫຼະ ທາງນ້ອງລິນດາເພິ່ນກໍລົງມາແລ້ວ. ສະບາຍດີນ້ອງລິນດາ. ສະບາຍດີ. ສະບາຍດີ ສະບາຍດີອີກຄັ້ງເນາະ. ອັນນີ້ຮູບພໍ່ເຈົ້າແທ້ໆເລີຍບໍ່? ໂດຍ ແມ່ນ. ອໍ ຮູບພໍ່ຂ້ອຍແທ້ໆເລີຍ. ໂດຍ ໂດຍ ອັນນີ້ແມ່ເຈົ້າເນາະ ອັນນີ້ເນາະ. ໂດຍ. ອໍ ແມ່ຂ້ອຍແທ້ໆ. ເບິ່ງ ເບິ່ງ ຄືນ້ອງກັນຍາເນາະ. ອໍ ພີ່ນ້ອງເອີຍ ແຫຼະພີ່ນ້ອງເອີຍ. ໂດຍ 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 ນີ້ແຫຼະພີ່ນ້ອງເອີຍ ກະທາງນ້ອງໆເພິ່ນກະເນາະ ໄດ້ຢູ່ນຳປ້ານຳລຸງພີ່ນ້ອງເອີຍ. ອັນນີ້ກະເປັນອັນລູກທາງປ້າເພິ່ນນັ້ນແຫຼະ ຄືພີ່ນ້ອງໄດ້ຮູ້ຫັ້ນແຫຼະພີ່ນ້ອງເນາະ ນ້ອງນາງນ້ອຍພີ່ນ້ອງເອີຍ. ເພິ່ນຖ່າຍແຕ່ດົນແລ້ວບໍ່ລູກອັນນີ້? ໂດຍ ບາງກໍຕາຍ ບາງເຂົາຕາຍ ບາງເຂົາໄປວຽງຫັ້ນນະ ບາງຢ່າງຢູ່ຂ້ອຍຫັ້ນເນາະ. ໂດຍ. ໂອເຄ ເອົາໄວ້ກ່ອນ ເກັບໄວ້ກ່ອນກໍໄດ້. ມື້ນີ້ຄືທາງອັນນ້າບ່າວກໍຊິມາແຈ້ງການອີກເທື່ອໜຶ່ງເນາະ. ຄືຕອນນີ້ນາງທາງນ້ອງໆເພິ່ນກະຍັງຢູ່ເຮືອນປ້າເຮືອນລຸງເພິ່ນຢູ່. ເປັນໃດໆ ນອນແຕ່ລະມື້ກະໜາວບໍ່? ມັນກະພະຢູ່ບໍ່ ລົມຝົນ? ບໍ່ໄດ້ໜາວປານໃດ ບໍ່ໄດ້ໜາວປານໃດເນາະ. ໂດຍ. ຖືວ່າພາຍຸກະວິດແລ້ວພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນກະຄືທີ່ເຫັນນັ້ນແຫຼະເນາະ ມັນກະເພພັງແດ່ ບ່ອນຊານບ່ອນນັ້ນກະອົດເອົາອີກປະມານນັ້ນ ບໍ່ດົນດອກ. ມື້ອື່ນມື້ຮືກະທາງຊ່າງເພິ່ນກະຊິມາສົ່ງເສົາໃຫ້ຊຸມເຈົ້າເດີ. ລໍອີກຈັກໜ່ອຍ ສົ່ງເສົາສົ່ງໄມ້ຕ່າງໆນັ້ນແຫຼະ ມາເຮັດເຮືອນໃຫ້ຊຸມເຈົ້າ. ຊຸມເຈົ້າມັກເຮືອນແບບໃດ? ມັກເຮືອນໄມ້ຫຼືມັກເຮືອນດິນ? ຮະ? ເຮືອນໃດກໍໄດ້ບໍ່? ຈັກມັນ ຈັກຊິຈັ່ງໃດ ຂ້ອຍກໍບໍ່ຮູ້ ຂ້ອຍບໍ່ເຫັນພາບ. ກະແລ້ວແຕ່ຜູ້ໃຫຍ່ໃຈດີເພິ່ນເນາະ. ໂດຍ. ເພິ່ນເຮັດ ແລ້ວແຕ່ເຮັດໃຫ້. ເອົາ ແລ້ວແຕ່ ເອົາຈັ່ງໃດກໍເຮັດ ເຮັດຈັ່ງໃດກໍໄດ້. ອັນນີ້ກະນ້າບ່າວຖາມອັນຊື່ໆ ຄືເຈົ້າມັກສີຫຍັງ? ສົມມຸດວ່າເຮືອນນີ້ສີຫຍັງ? ເຈົ້າກ່ອນຕອບດູ. ສີຟ້າ. ເຈົ້າສີຟ້າ. ຂ້ອຍ ເຈົ້າມັກສີຫຍັງ? ຂ້ອຍ ສີຊົມພູມັນກໍບໍ່ງາມ ສີຊົມພູ ມັນບໍ່ງາມ ສີຊົມພູ ບໍ່ງາມ ເປັນແນວ ສີຂາວ ສີຂາວ ເອົາສີຂາວ ເອົາສີຂາວກໍໄດ້ ສີຂາວ ໂອ້ ແປກແທ້ນີ້ເນາະ ສີຂາວ ບາດນີ້ສັງກະສີ ສີຫຍັງບາດນີ້? ສີ ສີຫຍັງວະ? ສີຊົມພູ ສີຊົມພູ ບໍ່ຜ່ານແລ້ວ ສີຊົມພູ ບໍ່ຜ່ານແລ້ວເນາະ ສີຫຍັງດີວະ? ສີຊົມພູ ຂ້ອຍຈະເອົາສີຊົມພູ ຂ້ອຍຢາກໄດ້ສີຊົມພູ ຢາກໄດ້ສີຊົມພູ ໂດຍ ໂອ້ ສັງກະສີສີຊົມພູມັນກະຫຼຽວມາເຮືອນອັນນ້ອງກັນຍາ ນ້ອງລິນດາ ໂອ້ ສີຫວານແຫວວແທ້ວ່າຊັ້ນ ສັງກະສີ ຝາເດ້ຊະບາດນີ້ ສົມມຸດວ່າແອ້ມຝາສີຫຍັງບາດນີ້? ແອ້ມ ແອ້ມນີ້ໄມ້ແບບນີ້ ຝາແບບນີ້ ສົມມຸດວ່າສີຫຍັງ? ເອົາສີເຫຼືອງ ສີເຫຼືອງ ໂດຍ ສີຄຸລືເລີຍ ໂອ້ ມັນກໍຍາກຊິຕອບເນາະ ເຮັດຈັ່ງໃດກັນແຫຼະ ບໍ່ຮູ້ວ່າຊິສີຫຍັງ ບໍ່ຮູ້ຄືກັນ ຫຼືວ່າແຕ່ແລ້ວແຕ່ເພິ່ນອີກບໍ່? ໂດຍ ແລ້ວແຕ່ ແລ້ວແຕ່ເພິ່ນອີກເນາະ ອັນນີ້ຖາມແບບຄວາມໃນໃຈຊຸມເຈົ້າຊື່ໆ ວ່າຊຸມເຈົ້າມັກສີຫຍັງ ເອົາແບບຊີ້ນະ ບ່າວຊິຖາມແບບຊີ້ ເອົາ ເຈົ້າມັກເລກຫຍັງ? ເອົານະ ບ່າວຊິຖາມ ເລກຫຍັງ? ເລກຫຍັງເຈົ້າມັກ? ເຈົ້າຊິເຮັດຫຍັງເລກ? ບໍ່ ຊິຖາມຄວາມໃນໃຈຊື່ໆນະ ບໍ່ ຢາກຮູ້ແຄ່ຊື່ໆ ຖາມຫຼິ້ນຖາມຫົວກັນຊື່ໆ ເລກຫຍັງເຈົ້າມັກ? ເວົ້າວ່າຈະໄປໃສ່ບໍ່ຖືກເດ້ ເລກຫຍັງ? ອັນທີ່ນັ້ນພໍ່ຂ້ອຍຖືກເລກ ຂ້ອຍວ່າ ເລກຫຍັງ? ເຈົ້າມັກເລກ? ເລກນົກ ເລກນົກ ໂດຍ ນະ ບ່າວຖາມເລກເປັນຕົວເລກໄດ໋ ບໍ່ແມ່ນເລກອັນເລກສັດໄດ໋ ບໍ່ແມ່ນຊື່ເລກ ເດ້ ແມ່ນໄດ໋ ໄວ ເລກຫົກໂຕ ຫົກໂຕ ໄປແລ້ວບາດນີ້ພີ່ນ້ອງ ແບບຊີ້ ໝາຍເຖິງວ່າເລກ 1 ເລກ 2 ເລກ 3 ເລກ 4 ເຈົ້າມັກເລກຫຍັງນະ? ອໍ ແບບນັ້ນ ມັກເລກ 4 ໂອເຄ ເຈົ້າມັກເລກຫຍັງ? ເລກຫຍັງ? ເລກ 2 ເລກ 2 ເຈົ້າເດ້ ເຈົ້າມັກເລກຫຍັງ? ມັກເລກ 0 ເລກ 0 ໂດຍ ໂອ້ ຕ່າງຄົນບໍ່ຄືກັນພີ່ນ້ອງເນາະ ເອົາ ຖາມໃໝ່ບາດນີ້ ເຈົ້າມັກວັນຫຍັງ? ວັນທິດ ວັນທິດ ໂດຍ ເຈົ້າມັກວັນຫຍັງ? ວັນເສົາ ວັນເສົາ ເຈົ້າມັກວັນຫຍັງ? ວັນສຸກ ວັນສຸກ ໂອ້ ແຕ່ລະຄົນບໍ່ຄືກັນອີກເນາະ ບາດນີ້ ວັນສຸກມັນໄດ້ວ່າເປັນ ມີເຫດຜົນ ແຕ່ວັນເສົານີ້ເຮົາເປັນຄົນເກີດ ແນວນັ້ນບໍ່? ໂດຍ ແຕ່ເຮົາມັກວັນສຸກ ໂອເຄ ດຽວຊິຖາມທີລະຄົນ ເປັນຫຍັງຄືມັກວັນຫຍັງເກາະ? ວັນເສົາບໍ່ລະມັກ? ວັນທິດເນາະ ວັນທິດລະ ເປັນຫຍັງຄືມັກວັນທິດ? ມັນເປັນແນວໃດ? ຍັງມັກຊື່ ໆ ມັກອັນນັ້ນ ຫັ້ນເຮົາໄປຫຼິ້ນນ້ຳ ແລ້ວກໍມັນບໍ່ໄດ້ ມັນ ເຮົາຫຼິ້ນນ້ຳ ແລ້ວກໍອັນນັ້ນບໍ່ໄດ້ເອົາ ນາກບໍ່ໄດ້ເອົາ ໂອ້ ເອົາ ເຈົ້າຮູ້ມາແຕ່ໃສລູກ? ໃຜບອກເຈົ້າ? ຮະ? ອັນແມ່ຂ້ອຍ ແມ່ເຈົ້າ ໂອ້ ໂດຍ ມາ ບໍ່ແມ່ນແມ່ຂ້ອຍ ບໍ່ແມ່ນແມ່ຂ້ອຍ ໂອເຄ ບໍ່ເປັນຫຍັງ ຂ້ອຍໂດຍຕາມໃຈ ໂອ້ ຕາມໃຈ ຕາມໃຈ ເອົາ ນ້ອງນາງນ້ອຍມັກວັນເສົາແມ່ນບໍ່? ເປັນຫຍັງຄືມັກວັນເສົາລູກ? ມັກແຮງ ມັກແຮງ ເພິ່ນວ່າມັກແຮງ ໂອເຄ ເຫດຜົນໃຜລາວ ສາເຫດເຈົ້າເດ້? ມີຫຍັງ? ວັນສຸກ ເຈົ້າຫາ ເປັນຫຍັງຄືມັກວັນສຸກ? ມັກວັນສຸກ ມັນສະໜຸກສະໜານບໍ່? ໂດຍ ໂອເຄ ໄດ້ເຫດຜົນ ບາດນີ້ ນ້າບ່າວຊິຖາມເລື່ອງເດືອນ ບາດນີ້ເຈົ້າມັກເດືອນຫຍັງ? ເດືອນ ຢ່າບອກວ່າເດືອນຕົວເອງກັນຍາເດີ ຢ່າເວົ້າເດີ ເອົາທີ່ເພິ່ນມັກຫັ້ນແຫຼະ ເພິ່ນມັກເດືອນຫຍັງ? ເດືອນເສົາ ຮະ ເດືອນເສົາ ຍັງ ເຈົ້າເວົ້າຫຍັງ? ເດືອນເດ້ ມັນເປັນເດືອນ 1 ເດືອນ 2 ເດືອນ 3 ເດ້ ເດືອນ 4 ເດືອນ 6 ກໍຝົນຕົກ ເດືອນ 12 ກໍກ່ຽວເຂົ້າເດ້ ອາກາດໜາວບໍ່? ເດືອນ 2 ເດືອນ 3 ອາກາດໜາວນີ້ເດ້ ເຈົ້າມັກຍາມຫຍັງ? ເອົາ ວ່າ ຍາມຮ້ອນບໍ່? ຍາມຮ້ອນ ຍາມໜາວ ຍາມຝົນ ເຈົ້າມັກຍາມຫຍັງ? ຂ້ອຍມັກຍາມຝົນ ຍາມຝົນບໍ່? ໂດຍ ໂອເຄ ເຈົ້າມັກຍາມຫຍັງ? ຮະ? ເຈົ້າມັກຍາມຫຍັງ? ເອົາ ເວົ້າພາສາເຈົ້າ ພາສາເວົ້າເຈົ້າໃຫ້ເບິດ ມີມັກອາເກີຍ ມັກປວກ ມັກອາເກີຍແມ່ ມັກຢາວ ມັກສະແງດ ມັກຕຽວ ມັກຮ້ອນ ມັກຮ້ອນ ຄືກັນເປະ ເຈົ້າເດ້? ມັກແດດ ມັກແດດນັ້ນແຫຼະ ແດດກັບຮ້ອນບໍ່ຄືກັນບໍ່? ເອົາ ເອົາຍາມ ເອົາຈິງອະ ຄັນດຳນາຕອນຝົນຕົກນີ້ໜາວ ໜາວເນາະ ບໍ່ໄດ້ໜາວນະ ແຕ່ຖ້າເປັນແດດນີ້ທົນໄດ້ ແດດທົນໄດ້ ແຕ່ຖ້າຝົນຕົກນີ້ ຂ້ອຍຂໍກິນກ່ອນ ບາດນີ້ສະຫຼຸບແລ້ວ ຍາມຮ້ອນ ຍາມໜາວ ຍາມຝົນ ເອົາຍາມຫຍັງ? ຍາມໜາວ ຍາມອັນນັ້ນ ຍາມຮ້ອນ ຍາມຮ້ອນເນາະ ໂອເຄ ບາດນີ້ຖາມສາເຫດ ລາວມັກຍາມຫຍັງເກາະ ລືມແລ້ວ ເຈົ້າມັກຍາມຫຍັງເກາະ? ຍາມ ຍາມຝົນ ຍາມຝົນເນາະ ເອົາສາເຫດຍາມຝົນເປັນຫຍັງຄືມັກລູກ? ມັກຫຼິ້ນ ມັກຫຼິ້ນນ້ຳຝົນ ໂດຍ ໂອເຄ ໄດ້ເຫດຜົນແລ້ວ ໄດ້ເຫດຜົນແລ້ວ ຄົນຕໍ່ໄປ ລຸຍກັນ ເຈົ້າມັກ ເຈົ້າມັກຫຍັງ? ຍາມຮ້ອນ ຍາມແດດ ເມື່ອກີ້ນີ້ຍາມຮ້ອນ. ເປັນຫຍັງຄືວ່າມັກຍາມຮ້ອນ ເປັນຫຍັງລູກ ສາເຫດ? ທາງບໍ່ເປື້ອນບໍ? ທາງບໍ່ເປື້ອນບໍ? ລະວັງ ທາງບໍ່ເປື້ອນ. ເຈົ້າຄືເດ້ຊະ? ໜາວຄັນຝົນຕົກ. ໜາວ. ເຈົ້າມັກຍາມໜາວບໍ່? ບໍ່ ໜາວຄັນຝົນຕົກ. ໜາວຄັນຝົນຕົກ. ແຕ່ຖ້າມັນຮ້ອນກໍບໍ່ໄດ້ໜາວ. ນີ້ແຫຼະສາເຫດຂ້ອຍ. ນອນໃນຮ້ອນແລ້ວ ນອນໃນຮ້ອນ. ນອນໃນຝົນຕົກກໍກິນນ້ຳກໍສະໜຸກສະໜານ ຫຼິ້ນຂີ້ຕົມ. ຫຼິ້ນຂີ້ຕົມ. ມັກຄົນລະຢ່າງເນາະພີ່ນ້ອງເນາະ. ແຕ່ລະຄົນບໍ່ຄືກັນໄດ໋ພີ່ນ້ອງເອີຍ. ເຈົ້າຢາກ ເຈົ້າຖາມກຸງເທບ ນະຄອນສະຫວັນເຂດ ຂ້ອຍມັກໄປສະຫວັນ. ເຈົ້າມັກໄປສະຫວັນ. ເດືອນ 2 ມັກເດືອນ 2 ເດືອນ 2 ນີ້ໜາວ. ເດືອນ 2 ນີ້ໜາວ. ສຽງຫົວ. ຄືນ້ອງກັນຍາມັກຫາມັກ ມັກເພາະວ່າເດືອນຕົວເອງ ເພາະວ່າເກີດເດືອນ 2 ວັນທີ 2. ຂ້ອຍເປັນເດືອນວັນທິດ. ເອົາ ບັດນີ້ນະ ບ່າວຊິຖາມ ຈື່ວັນເກີດເດືອນປີເກີດຊຸມເຈົ້າບໍ່? ຊຸມເຈົ້າຈື່ເບິດຊຸຄົນບໍ່? ຈື່. ເຈົ້າຈື່. ເອົາ ເຈົ້າເກີດວັນຫຍັງ? ຂ້ອຍເກີດວັນອາທິດ. ວັນອາທິດ. ໂດຍ. ເຈົ້າພໍຈັ່ງມັກວັນອາທິດ. ບັດນີ້ເດືອນຫຍັງ? ເດືອນກັນຍາ. ເດືອນກັນຍາບໍ່? ໂດຍ. ອັນນັ້ນກໍຈັດວັນເກີດ ຈັດວັນເກີດ ຈັດວັນເກີດຢູ່ວຽງເລີຍ ກໍຢາກກິນເຄ້ກຈັ່ງ ຢາກກິນເຄ້ກ ກິນເຄ້ກ. ຢາກກິນເຄ້ກບໍ່? ໂດຍ ຢາກກິນເຄ້ກ. ວັນເກີດໃຜກໍ ແຊບ ກິນເຄ້ກປະ. ແຊບບໍ່ ກິນເຄ້ກ? ຢາກຈັດ ມື້ນີ້ກໍບໍ່ໄດ້ໃຜຈັດ ບໍ່ໄດ້ໃຜຈັດ ພໍ່ແມ່ກໍບໍ່ມີ ກໍບໍ່ມີໃຜຈັດເລີຍ. ແລ້ວເກີດວັນເກີດ. ຕົກລົງເຈົ້າຈື່ບໍ່? ເຈົ້າຈື່ບໍ່ວ່າເດືອນປີເກີດລາວ? ວັນທີຫຍັງ? ວັນທີຫຍັງ? ວັນທີຫັ້ນບໍ່ຮູ້ ແຕ່ວ່າເດືອນກັນຍາ. ເດືອນກັນຍາ. ໂດຍ. ກັນຍາກໍຄືເດືອນ 9 ວັນທີບໍ່ຮູ້ເນາະ. ໂດຍ ບໍ່ຮູ້. ກິນນະ ຂ້ອຍກິນເຄ້ກ. ມັນໃນໄຂ່ຕາຍກະ ວັນນີ້ວັນເກີດຂ້ອຍ ຂ້ອຍເປັນກໍບໍ່ມີໃຜຈັດໃຫ້ຂ້ອຍເລີຍ ແຕ່ຂ້ອຍກໍໄດ້ກິນເຄ້ກ. ແມ່ກໍມີກໍໄດ້ກິນເຄ້ກ. ເກີດເດືອນກະດຽວກັນພີ່ນ້ອງເນາະ ກັບບ່າວນ້ອຍ ເກີດພ້ອມກັນເລີຍກັບບ່າວ ແຕ່ວ່າບໍ່ຮູ້ວັນທີຫຍັງເດືອນຫຍັງເນາະ. ໂອ້ຍ ບໍ່ຮູ້ເລີຍເນາະ ວັນທີເດືອນປີຫຍັງ. ເກີດເດືອນພ້ອມກັນເລີຍພີ່ນ້ອງເອີຍ. ເຈົ້າເດຊານ້ອງນາງນ້ອຍ ຮູ້ບໍ່? ບໍ່ຮູ້. ບໍ່ຮູ້ເລີຍເນາະ. ແລ້ວກໍບໍ່ຮູ້ຄືກັນ. ແມ່ລາວ ຢາກກິນເຄ້ກ ແທ້ຢາກກິນເຄ້ກ. ຢາກກິນເຄ້ກ. ເຈົ້າເດເດືອນຫຍັງ? ວັນທີຫຍັງ? ເດືອນ 2 ວັນທີ 2. ເຈົ້າຈື່ເນາະ. ໂດຍ. ວັນທີ 2 ເດືອນ 2 ປີຫຍັງ? ປີ 2029. 2029 ບໍ່? ໂອ້ ລາວຈື່ເດ້ພີ່ນ້ອງເອີຍ ລາວຈື່ ແຕ່ວ່ານ້ອງກັນຍາບໍ່ຈື່ປານໃດເນາະ. ແຕ່ວ່າວັນມັນເກີດວັນພະ ວັນຕ່າງຫາກ. ອັນໃດ? ວັນເສົາຂ້ອຍ ຂ້ອຍກໍເລີຍມັກວັນສຸກ. ບໍ່ຮູ້ວ່ານ້ອງເພິ່ນເກີດວັນທີຫຍັງເນາະ. ເຈົ້າເກີດວັນສຸກເນາະ. ວັນເສົາ. ວັນເສົາ. ວັນສຸກ ຂ້ອຍເລືອກວັນສຸກສະໜຸກສະໜານ. ອັນນີ້ຂ້ອຍຕົວຈິງຂາວກວ່ານີ້. ແຕ່ພໍແລ້ວເຈົ້າຈັ່ງຂາວ ເພາະວ່າແມ່ລາວກໍຂາວ. ອ້າຍພໍດີກໍຂາວ. ອັນນີ້ສົງໄສໄດ້ແນວພໍ່ອັນນີ້ເນາະ. ໄດ້ແນວພໍ່ ຄືພໍ່ເລີຍພີ່ນ້ອງເອີຍເນາະ. ນີ້ ລິນດາ ຄືພໍ່ປະມານນີ້ແຫຼະພີ່ນ້ອງ. ບໍ່ໄດ້ກ້ອງແຕ່ງນະຈ໊ະ ອັນນີ້ກ້ອງສົດ. ຄືນັ້ນແຫຼະ ກ້ອງສົດ ຕາວັນຕະນີ້ ເວຍຕາວັນຕະນີ້. ກ້ອງສົດລະເປົ່າ ກ້ອງວິກຕາ ກ້ອງສົດ ເຈົ້າ ກ້ອງສົດເລີຍ ຕົວເຈົ້າກ້ອງແຕ່ງ ຫຼໍ່ຢູ່ແລ້ວຜູ້ຈັກກ້ອງສົດ. ໂອເຄ ກໍໄດ້ຂໍ້ມູນແຕ່ລະຄົນແລ້ວ ພີ່ນ້ອງເພິ່ນມັກວັນຫຍັງ ວັນຫຍັງເນາະ. ເນາະ. ແຕ່ຖ້າໃຫ້ໄປເລືອກສີນີ້ ເຮົາເລືອກສີຊົມພູ. ລືມຖາມສີ ເຈົ້າມັກສີຫຍັງ? ສີຫຍັງເຈົ້າມັກ? ຮະ? ເຈົ້າມັກສີຫຍັງ? ສີເລັບບໍ? ສີທີ່ເຈົ້າມັກແຫຼະ ສີຫຍັງກະຢ່າ. ສີຫຍັງກະຢ່າທີ່ເຈົ້າມັກ. ສີຫຍ້າ. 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 ສີຫຍ້າເປັນສີຂຽວ ນີ້ສີຫຍ້າເປັນສີຂຽວ ສີເຫຼືອງກໍມີເດ້. ເອົາ ຂ້ອຍກຳລັງຊິເວົ້າວ່າສີຂຽວ ເຈົ້າໄປເວົ້າອີກເນາະ. ມັນມີຫຼາຍເດ້ ຫຍ້າຕາຍກໍມີ ສີເຫຼືອງກໍມີ. ເອົາຕາມຕົງເລີຍ ເຈົ້າມັກສີຫຍັງ? ຂ້ອຍມັກສີອັນນີ້. ໂອເຄ ສີຂຽວ. ເຈົ້າມັກສີຫຍັງ? ບໍ່ມັກສີຫຍັງ? ຖາມລາວດູ ມັກສີຫຍັງ? ມັກສີດຽວ ສີດຽວມີມັກ ສີໂກ ສີຂຽວ. ສີຂຽວຄືກັນ. ເອົາ ເຈົ້າມັກສີຫຍັງ? ສີດຳ. ສີດຳ. ແລ້ວຄືຕ່າງແທ້ນີ້ ມັກສີດຳ. ສາເຫດເປັນຫຍັງຄືມັກສີດຳ? ມັກສີດຳ. ມັນດຳຄຶ້ມດີບໍ່? ມັນມີພະລະກຳລັງບໍ່ເລີຍ? ອະທິບາຍບໍ່ເປັນເນາະ. ມັກສີດຳ ເພາະວ່າຄິດວ່າສີດຳມັນງາມ. ມັນກໍ ສີດຳ ມັນດຳຄືເຮົາ. ບໍ່ແມ່ນ ມີອັນເຫດຜົນຂອງໃຜລາວເນາະ. ໂດຍ ຂ້ອຍກໍມັກສີດຳ. ເຈົ້າມັກສີຫຍັງ? ຂ້ອຍຫະ ຂ້ອຍມັກສີຂຽວ ຂ້ອຍກໍໄດ້ ມັກສີຂຽວ. ລາວມັກສີຂຽວກັນເນາະ. ໂອ້ ສີຂຽວ ສາມຂຽວເລີຍ. ສີຂຽວສາມ. ໂອເຄ. ອ້າຍບ່າວກໍມັກສີຂຽວຄືກັນ. ງາມເດ້ສີຂຽວ. ງາມ ງາມ ງາມຫຼາຍ. ແລ້ວກໍໃຫ້ເຮົາໃສ່ສີປົນນີ້ກໍໃຫ້ງາມ. ໃສ່ສີປົນ. ຖ້າວ່າເຂົ້າໂຮງຮຽນນີ້ ເອົາສໍສີໄປສັບເນາະ. ຜູ້ໃດແຕ້ມຮູບເປັນຢູ່ໃນນີ້? ເປັນ. ເປັນບໍ່? ຊື້ໃຫ້ຂ້ອຍຊານີ້ ຊື້ໃຫ້ຂ້ອຍຊາຂຽນນີ້ຂ້ອຍເປັນ. ດຽວມື້ໜ້າ ດຽວບ່າວຊິຊື້ອັນນ່າ ສໍ ປິກ ປຶ້ມເອົາໄວ້ຂຽນ. ໂດຍ. ແລ້ວເຮືອນແລ້ວຊານແລ້ວຈັ່ງເຂົ້າໂຮງຮຽນ. ກໍບໍ່ຮູ້ວ່າຊິເຂົ້າໄດ້ຫຼືບໍ່ພີ່ນ້ອງ ເພາະວ່າເພິ່ນມັນຊິຮອດກາງປີ ອາດຊິໄດ້ນະ ເຂົ້າກາງປີກໍໄດ້. ບາງທີກໍບໍ່ໄດ້. ບໍ່ໄດ້ບໍ່? ເປັນໄດ້. ເອົາເປັນປີໜ້າບາງທີກໍເນາະ. ໂດຍ. ອົດເອົາ. ໂອເຄ. ອົດເອົາເປັນປີໜ້າເອົາ. ແລ້ວກໍທາງນ້ອງໆເພິ່ນ ລາວກໍບໍ່ໄດ້ເຂົ້າໂຮງຮຽນຄືກັນເນາະ. ນີ້ ນ້ອງນາງນ້ອຍ. ເອົາ ຂ້ອຍຊິອ່ານເບິ່ງ ວັດບ້ານຄຳ. ໂອ້ ລາວເປັນຢູ່ເດ້ ປ.4 ເດ້ເນາະ. ວັດບ້ານຄຳ. ເດ້ ກໍອ່ານຕາມຂ້ອຍເນາະ. ເອົ້າ ວັດບ້ານຄຳ. ໂອເຄ ໂອເຄ. ແປກຈິງ. ເກັ່ງໆ. ວັດໄຊຍະບູລີ. ໃສ ໃສຄືບໍ່ມີຕົວໜັງສືນີ້? ເກັ່ງໆໆ. ວັດໄຊຍະບູລີ. ເພິ່ນອອກອະນຸບານແມ່ນບໍ່? ເພິ່ນຢູ່ຫ້ອງອະນຸບານບໍ່ຕະກີ້ນະຄັບ? ລາວບໍ່ໄດ້ເຂົ້າ. ບໍ່ໄດ້ເຂົ້າເລີຍບໍ່? ບໍ່ໄດ້ເຂົ້າເລີຍ. ມີແຕ່ເຈົ້າເຂົ້າຜູ້ດຽວບໍ່? ຂ້ອຍເຂົ້າ ແຕ່ກ່ອນຂ້ອຍບໍ່ເປັນຫໍ. ຂຽນກໍເປັນ ຂຽນຊື່ນ້ອງຂ້ອຍກໍເປັນ. ຖືວ່າເກັ່ງໆ. ແນ່ ກໍຢາກໃຫ້ນ້ອງນີ້ເຂົ້ານຳເນາະ ສົມມຸດວ່າເຂົ້າໂຮງຮຽນ ຢາກໃຫ້ນ້ອງ ເຂົ້ານຳ. ເປັນຮຽນ. ບໍ່ເປັນຮຽນ. ໃຜບໍ່ເປັນຮຽນ? ຂ້ອຍ. ອ້າວ ກະໃຜເປັນມາແຕ່ເກີດ ກໍຕ້ອງໄດ້ຝຶກໄດ້ສອນລະລູກ. ເປັນ. ມີຄູມີຫຍັງສອນ ກະຮຽນຕາມເພິ່ນຫັ້ນແຫຼ້ວ. ບ້າບໍ່ ເກີດມາແຕ່ທ້ອງປຶບ ບໍ່ເປັນໜັງສືແລ້ວ ບໍ່ມີໃນໂລກເລີຍເນາະ ແມ່ນບໍ່? ເຈົ້າກໍຍັງ ຕະບິດເຈົ້າເຂົ້າ ປ.1 ຫຼືອະນຸບານກ່ອນ? ບໍ່ໄດ້ເຂົ້າ ປ.1 ເຂົ້າ ປ.1 ປ.2 ເຂົ້າ ປ.1 ປ.2 ປ.3 ປ.4 ປ.5 ປ.6 ປ.7 ປ.8 ປ.9 ປ.10 ເອົ້າ ມີຮອດ ປ.10 ຈົນຈົບ. ຈົນຈົບ. ບໍ່ໄດ້ຮຽນຈົນຈົບ ພໍຂຽນເປັນອ່ານເປັນກໍພໍແລ້ວ. ບໍ່ໃຫ້ຈົບ ບໍ່ເປັນຫຍັງ ບໍ່ຈົບກໍບໍ່ເປັນຫຍັງ. ໄດ້ແຕ່ການສາເບິ່ງພາສາອັງກິດ. ໂອເຄ ສະຫຼຸບແລ້ວພີ່ນ້ອງ ມື້ນີ້ກໍມາໃຫ້ພໍ່ແມ່ພີ່ນ້ອງເບິ່ງຮູບທາງພໍ່ທາງແມ່ເພິ່ນ ແລ້ວກໍມາຖາມນ້ອງໆເພິ່ນ ເວົ້າຫຼິ້ນວ່າຫົວກັນພີ່ນ້ອງ ກໍຖາມທາງນ້ອງໆເພິ່ນວັນເດືອນປີເກີດ ສະຫຼຸບເລື່ອງຈັ່ງຊັ້ນຈັ່ງຊີ້ ແລ້ວກໍຕໍ່ມາກໍເປັນເລື່ອງ ແມ່ຂ້ອຍຈະຈັດໃຫ້ວັນເກີດ. ໂອເຄ ດຽວມີໂອກາດ ດຽວທາງບ່າວຊິຈັດໃຫ້ເດີ. ແລ້ວເຮືອນແລ້ວຊານກ່ອນ ກະພຸ້ນແຫຼະ ມື້ອື່ນມື້ຮືພີ່ນ້ອງເອີຍ ກະທາງຊ່າງເພິ່ນກໍຊິມາສົ່ງເສົາ ສົ່ງແປ້ນ ສົ່ງໄມ້ ຕຽມທຳການພີ່ນ້ອງ ຂຶ້ນຍໍເສົາເນາະ ກໍບໍ່ຮູ້ວ່າຂຶ້ນມື້ໃດ ກະລໍເບິ່ງຟັງນຳກັນພີ່ນ້ອງເນາະ. ໂອເຄ ສານາບ່າວກັບກ່ອນເດີມື້ນີ້ເດີ. ໂດຍ. ດຽວມື້ອື່ນມື້ຮືກະທາງຊ່າງໄມ້ເພິ່ນກໍຊິມາສົ່ງໄມ້ໃຫ້ຊຸມເຈົ້າ ສົ່ງເສົາ. ໂດຍ. ຕຽມຮັບນຳເພິ່ນເດີມື້ອື່ນເດີ. ໂດຍ. ໂອເຄ ເອົາໄປກ່ອນ ສະບາຍດີ ສະບາຍດີ ສະບາຍດີ. ໂອເຄ ໄປພີ່ນ້ອງ ບາດນີ້.